ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າລະດູໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນເສົາ ວັນທີ 24 ມັງກອນ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ, ໃນການນຳສະເໜີຂ່າວເຊົ້າໃນມື້ນີ້ ແລະ ເຊັ່ນເຄີຍມີຫຼາຍຂ່າວທີ່ໜ້າສົນໃຈ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ສຳລັບຂ່າວພາຍໃນໃນເຊົ້າຂອງມື້ນີ້ ມີຂ່າວກ່ຽວກັບພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ນອກຈາກນັ້ນກໍຍັງມີພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ ຫົວໜ້າອົງການໄອຍະການປະຊາຊົນສູງສຸດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ເຈົ້າ, ພ້ອມດຽວກັນນັ້ນກໍຍັງມີທາງຄະນະພົວພັນຕ່າງປະເທດສູນກາງພັກ ໄດ້ຈັດການເຜີຍແຜ່ເອກະສານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ເຈົ້າ, ແລະ ນອກຈາກນັ້ນກໍຍັງມີຂ່າວກ່ຽວກັບງານມະຫະກຳບຸນຊ້າງ ທ່ານຜູ້ຊົມທີ່ເຄົາລົບ, ເພາະວ່າ ເຈົ້າ ງານມະຫະກຳບຸນຊ້າງນີ້ຖືວ່າເປັນປາງບຸນໃຫຍ່ອີກປາງບຸນໜຶ່ງທີ່ຫຼາຍໆຄົນຕັ້ງໜ້າຕັ້ງຕາລໍຄອຍໃນແຕ່ລະປີ. ສຳລັບປີນີ້ ງານມະຫະກຳບຸນຊ້າງແມ່ນເພິ່ນຈະຈັດຂຶ້ນໃນລະຫວ່າງວັນທີ 9 ເຖິງວັນທີ 16 ກຸມພາ 2026 ທີ່ແຂວງໄຊຍະບູລີ. ນອກຈາກນັ້ນ ຂ່າວເຊົ້າໃນມື້ນີ້ຍັງມີຂ່າວກ່ຽວກັບສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບ ເປັນອັນຕະລາຍຕໍ່ສຸຂະພາບ ທາງເບື້ອງຂອງສາທາລະນະສຸກ ແລະ ຫ້ອງການອຸດສາຫະກຳ ແລະ ການຄ້າແຂວງຫົວພັນ ເພິ່ນກໍໄດ້ມີພິທີຈູດທຳລາຍ. ເຈົ້າ. ນອກຈາກນັ້ນກໍຍັງມີຂ່າວອື່ນໆທີ່ເກີດຂຶ້ນທັງພາຍໃນ ແລະ ຕ່າງປະເທດໃນການນຳສະເໜີຂ່າວເຊົ້າໃນມື້ນີ້. ເລີ່ມຕົ້ນດ້ວຍຂ່າວພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ໂດຍພິທີມອບຮັບນີ້ແມ່ນໄດ້ມີຂຶ້ນໃນມື້ວັນທີ 23 ມັງກອນ 2026 ນີ້, ໂດຍການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນັ້ນກໍຍັງມີບັນດາສະຫາຍກົມການເມືອງສູນກາງພັກ, ສະຫາຍໃນຄະນະບໍລິຫານງານສູນກາງແນວລາວສ້າງຊາດ ພ້ອມດ້ວຍສະມາຊິກພັກ ແລະ ພະນັກງານເຂົ້າຮ່ວມ. ໃນພິທີ ສະຫາຍ ສິລະວົງ ຄຸດໄພທູນ ເລຂາຄະນະບໍລິຫານງານສູນກາງພັກ ປະທານສູນກາງແນວລາວສ້າງຊາດ ກໍໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານຂອງຕົນຕະຫຼອດໄລຍະ 5 ປີທີ່ຜ່ານມາ. ຈາກນັ້ນ ຕາງໜ້າຄະນະຈັດຕັ້ງສູນກາງພັກກໍໄດ້ຜ່ານມະຕິຕົກລົງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 03/ກມສພ ແລະ ສະບັບເລກທີ 05/ກມສພ ວ່າດ້ວຍການອະນຸມັດໃຫ້ພະນັກງານການນຳຂັ້ນສູງໃນຂົງເຂດອົງການແນວລາວສ້າງຊາດ ອອກພັກການຮັບອຸດໜູນບຳນານຈຳນວນສອງສະຫາຍ ຄື ສະຫາຍ ສິລະວົງ ຄຸດໄພທູນ ເລຂາຄະນະບໍລິຫານງານສູນກາງພັກ ປະທານສູນກາງແນວລາວສ້າງຊາດ ແລະ ສະຫາຍ ນາງ ອິນລາວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ ອອກພັກການຮັບອຸດໜູນບຳນານຕາມລະບຽບຫຼັກການ. ພ້ອມກັນນັ້ນກໍໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 03/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ຄື ຍົກຍ້າຍສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ ຮອງນາຍົກລັດຖະມົນຕີ ຮັບຜິດຊອບໜ້າທີ່ໃໝ່ເປັນເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດ ຕາມມະຕິຕົກລົງເລກທີ 10/ກມສພ. ໃຫ້ກຽດມອບຂໍ້ຕົກລົງອະນຸມັດອອກພັກການຮັບອຸດໜູນບຳນານ ແລະ ມອບຂໍ້ຕົກລົງແຕ່ງຕັ້ງເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດຜູ້ໃໝ່ ໂດຍແມ່ນສະຫາຍ ທອງລຸນ ສີສຸລິດ. ໃນພິທີກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງສະຫາຍ ສິລະວົງ ຄຸດໄພທູນ ເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດຜູ້ເກົ່າ ແລະ ສະຫາຍ ກີແກ້ວ ໄຂຄຳພິທູນ ເລຂາຄະນະບໍລິຫານງານສູນກາງພັກ ປະທານສູນກາງແນວລາວສ້າງຊາດຜູ້ໃໝ່. ໃນໂອກາດດັ່ງກ່າວນີ້ ສະຫາຍ ທອງລຸນ ສີສຸລິດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ກັບການນຳພາຊີ້ນຳຂອງທາງຄະນະພັກຄະນະນຳສູນກາງແນວລາວສ້າງຊາດຕະຫຼອດໄລຍະ 5 ປີທີ່ຜ່ານມາ, ເຊິ່ງມີຜົນງານທີ່ພົ້ນເດັ່ນຫຼາຍດ້ານ. ພ້ອມກັນນັ້ນ ສະຫາຍກໍໄດ້ເນັ້ນໜັກຫຼາຍບັນຫາ, ໂດຍສະເພາະກໍແມ່ນຕໍ່ກັບການແຕ່ງຕັ້ງສະຫາຍ ກີແກ້ວ ໄຂຄຳພິທູນ ເປັນເລຂາຄະນະບໍລິຫານງານພັກ ປະທານສູນກາງແນວລາວສ້າງຊາດຜູ້ໃໝ່ໃນຄັ້ງນີ້, ເຊິ່ງສະຫາຍແມ່ນພະນັກງານຫຼັກແຫຼ່ງທີ່ມີຄວາມຮູ້ຄວາມສາມາດໃນການນຳພາຊີ້ນຳ. ເຊື່ອໝັ້ນວ່າສະຫາຍຈະຮ່ວມກັບບັນດາພະນັກງານສະມາຊິກພັກ ພ້ອມກັນຍູ້ແຮງຂະບວນການໃຫ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ອົງການແນວລາວສ້າງຊາດມີໜ້າທີ່ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ຜັນຂະຫຍາຍແນວທາງຂອງພັກໃຫ້ເປັນຮູບປະທຳ, ເສີມຂະຫຍາຍມະຫາສາມັກຄີຢ່າງໜ້າກວ້າງຂວາງ ແລະ ໜັກແໜ້ນຂຶ້ນກວ່າເກົ່າ. ແນວລາວສ້າງຊາດຕ້ອງໄດ້ບຸກບືນຂຶ້ນ ເພື່ອ ໃຫ້ແນວທາງຂອງພັກໄດ້ຜັນຂະຫຍາຍຢ່າງເປັນຮູບປະທຳ ແລະ ສືບຕໍ່ຮັກສາຄວາມສາມັກຄີພາຍໃນພັກໃຫ້ມີຄວາມໜັກແໜ້ນ, ມີຄວາມເປັນເອກະພາບສູງ, ສືບຕໍ່ຕໍ່ກັບຫຼັກການເປັນຄັນທຸງ ແລະ ເປັນແກນນຳໃນການເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າ, ຕ້ອງໄດ້ເພີ່ມທະວີຄວາມການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ ໃຫ້ມີມານະຈິດປະຕິວັດ, ມີຄຸນສົມບັດສິນທຳປະຕິວັດ, ຈັນຍາບັນຈັນຍາທຳ, ດຳລົງຊີວິດປອດໃສຂາວສະອາດ ແລະ ມີຄວາມບໍລິສຸດຊື່ສັດ, ຈົງຮັກພັກດີຕໍ່ພັກຕໍ່ປະຊາຊົນຢ່າງເປັນປົກກະຕິ ແລະ ສືບຕໍ່ເປັນເຈົ້າການໃນວຽກງານຂອງການພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງເອົາທຶນຮອນ ແລະ ເຕັກນິກເຂົ້າໃນການພັດທະນາວຽກງານຂອງແນວລາວສ້າງຊາດໃຫ້ກ້າວໜ້າ ແລະ ທັນສະໄໝ. ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນັ້ນໃຫ້ພັດທະນາສີມືແຮງງານລາວໃຫ້ມີຄຸນນະພາບ, ຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນ ແລະ ຕ່າງປະເທດ. ໃນໂອກາດເຂົ້າຮ່ວມກອງປະຊຸມວິຊາການວຽກງານແຮງງານ ແລະ ສະຫວັດດີການສັງຄົມປະຈຳປີ 2025. ໃນວັນທີ 23 ມັງກອນ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເນັ້ນໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ເອົາໃຈໃສ່ພັດທະນາສີມືແຮງງານລາວໃຫ້ມີຄຸນນະພາບ, ຖືກຮັບຮູ້ ແລະ ສາມາດຕອບສະໜອງຕາມຄວາມຕ້ອງການຂອງຕະຫຼາດທັງພາຍໃນ ແລະ ຕ່າງປະເທດ, ໂດຍຕ້ອງເຮັດເປັນລະບົບຢ່າງແຂງແຮງກັບຫົວໜ່ວຍແຮງງານທີ່ເປັນຜູ້ນຳໃຊ້ແຮງງານຕົວຈິງ, ໂດຍໃຫ້ຫົວໜ່ວຍແຮງງານເຫຼົ່ານີ້ ໄດ້ເຂົ້າມາມີສ່ວນຮ່ວມໃນການສ້າງແຜນຄວາມຕ້ອງການ ແລະ ການພັດທະນາສີມືແຮງງານໃຫ້ຫຼາຍຂຶ້ນ ແລະ ຮັບເອົາແຮງງານທີ່ໄດ້ຜ່ານການຝຶກອົບຮົມທີ່ມີຄຸນນະພາບເຂົ້າສູ່ຕຳແໜ່ງງານເລີຍ, ເຮັດໃຫ້ຜູ້ອອກແຮງງານໄດ້ຝຶກທັກສະ, ມີຄວາມຊຳນານງານ, ມີລະບຽບວິໄນ, ມີວຽກເຮັດງານທຳທີ່ໝັ້ນທ່ຽງ, ມີລາຍຮັບສາມາດເພິ່ງຕົນເອງ ແລະ ລ້ຽງຄອບຄົວໄດ້. ເອົາໃຈໃສ່ພັດທະນາລະບົບຖານຂໍ້ມູນຂ່າວສານຕະຫຼາດແຮງງານໃຫ້ເປັນເຄື່ອງມື, ເປັນກົນໄກດັດສົມລະຫວ່າງຄວາມຕ້ອງການ ແລະ ການສະໜອງກຳລັງແຮງງານຂະແໜງເສດຖະກິດສັງຄົມ ແລະ ສາມາດເຊື່ອມຕໍ່ລະບົບຖານຂໍ້ມູນແຮງງານກັບລະບົບຖານຂໍ້ມູນອື່ນໆ ເປັນຕົ້ນ ຖານຂໍ້ມູນອາກອນເງິນເດືອນໃຫ້ເປັນລະບົບ, ພັດທະນາລະບົບປົກປ້ອງສັງຄົມໃຫ້ມີຄວາມເຂັ້ມແຂງ ເພື່ອປະຕິບັດນະໂຍບາຍສັງຄົມຂອງລັດ ຜ່ານລະບົບປົກປ້ອງສັງຄົມ ໃຫ້ສາມາດບໍລິການຕໍ່ປະຊາຊົນທີ່ດ້ອຍໂອກາດ, ຜູ້ທຸກຍາກ, ຜູ້ປະສົບໄພພິບັດຕ່າງໆ. ພະນັກງານທີ່ມີຜົນງານໃນພາລະກິດປະຕິວັດ, ຜູ້ອອກແຮງງານພາກວິສາຫະກິດ ແລະ ຜູ້ປະກອບອາຊີບອິດສະຫຼະສ່ວນບຸກຄົນທີ່ມີປະສິດທິພາບທີ່ດີຂຶ້ນ, ໂດຍຕ້ອງໄດ້ສຸມໃສ່ພັດທະນາລະບົບປະກັນສັງຄົມໃຫ້ມີຄວາມເຂັ້ມແຂງ ແລະ ມີປະສິດທິພາບ, ແນໃສ່ເຮັດໃຫ້ຜູ້ອອກແຮງງານສາມາດເຂົ້າເຖິງການປະກັນຕົນ ແລະ ເຂົ້າເຖິງການບໍລິການປະກັນສັງຄົມທີ່ມີປະສິດທິຜົນ ແລະ ກວ້າງຂວາງກວ່າເກົ່າ, ສ້າງສິ່ງອຳນວຍຄວາມສະດວກໃຫ້ຜູ້ອອກແຮງງານນອກລະບົບຕາມກຸ່ມອາຊີບຕ່າງໆ ໃນຂັ້ນທ້ອງຖິ່ນ ໄດ້ເຂົ້າຮ່ວມລະບົບປະກັນສັງຄົມແບບສະໝັກໃຈໃຫ້ຫຼາຍຂຶ້ນ, ພ້ອມທັງປັບປຸງກົນໄກການຄຸ້ມຄອງ ແລະ ການບໍລິຫານກອງທຶນປະກັນສັງຄົມແຫ່ງຊາດມີຄວາມໂປ່ງໃສ, ຍືນຍົງ, ສາມາດຕອບສະໜອງການບໍລິການທີ່ມີຄຸນນະພາບ ແລະ ວ່ອງໄວ, ພັດທະນາລະບົບສະຫວັດດີການສັງຄົມໃຫ້ສາມາດປະຕິບັດນະໂຍບາຍຊ່ວຍເຫຼືອສັງເຄາະ ແລະ ບັນເທົາທຸກໃຫ້ປະຊາຊົນທີ່ທຸກຍາກ, ດ້ອຍໂອກາດ ແລະ ຜູ້ປະສົບໄພພິບັດຕ່າງໆ, ໂດຍສົ່ງເສີມໃຫ້ທຸກພາກສ່ວນໃນສັງຄົມມີສ່ວນຮ່ວມຢ່າງກວ້າງຂວາງ, ເພີ່ມທະວີເອົາໃຈໃສ່ປະຕິບັດບັນດາມາດຕະການປ້ອງກັນ ເພື່ອຫຼຸດຜ່ອນຄວາມເສຍຫາຍຈາກໄພພິບັດ, ການຄຸ້ມຄອງຊ່ວຍເຫຼືອແກ້ໄຂສຸກເສີນ ແລະ ການຟື້ນຟູຄືນຫຼັງໄພພິບັດທີ່ຮັບປະກັນຄວາມທົນທານ, ປອດໄພໃນອະນາຄົດ, ລວມທັງວຽກງານແກ້ໄຂລະເບີດບໍ່ທັນແຕກທີ່ຕົກຄ້າງໃຫ້ມີປະສິດທິຜົນຫຼາຍຂຶ້ນ. ສືບຕໍ່ເອົາໃຈໃສ່ຕັ້ງໜ້າປະຕິບັດນະໂຍບາຍໃນການຊ່ວຍເຫຼືອແກ່ຜູ້ທີ່ມີຜົນງານປະຕິວັດຊາດໃນເປົ້າໝາຍບຸລິມະສິດໃຫ້ສຳເລັດໄວຂຶ້ນ. ແຕ່ສິ່ງສຳຄັນ, ພາກສ່ວນທີ່ຮັບຜິດຊອບຢູ່ກະຊວງ ແລະ ທ້ອງຖິ່ນ ຕ້ອງມີຄວາມຊັດເຈນທາງດ້ານຂໍ້ມູນ ແລະ ມີຄວາມເປັນເອກະພາບກັນ, ຫຼີກເວັ້ນປະຕິບັດນະໂຍບາຍຊ້ຳຊ້ອນ ຫຼື ບໍ່ຖືກເປົ້າ, ພ້ອມທັງເອົາໃຈໃສ່ຕິດຕາມໃຫ້ເງິນນະໂຍບາຍທີ່ຮັບປະກັນດ້ານຄວາມໂປ່ງໃສ, ຍຸຕິທຳ ແລະ ມອບສົ່ງ ຫຼື ເບີກຈ່າຍໃຫ້ໄປຮອດເຖິງເປົ້າໝາຍຢ່າງຄົບຖ້ວນ, ສົມທົບງົບປະມານຂອງລັດກັບການປະຕິບັດໂຄງການ, ການສະແດງຄວາມຮູ້ບຸນຄຸນກະຕັນຍູ ແລະ ປະກອບສ່ວນຈາກສັງຄົມຕໍ່ຜູ້ທີ່ມີຜົນງານຕໍ່ການປະຕິວັດ ແລະ ຕໍ່ປະເທດຊາດ. ວຽກງານຄຸ້ມຄອງການບໍລິຫານວຽກງານແຮງງານ ແລະ ສະຫວັດດີການສັງຄົມ ຕ້ອງໄດ້ຮັບການສ້າງຄວາມເຂັ້ມແຂງຕາມທິດຄຸ້ມຄອງດ້ວຍກົດໝາຍ ແລະ ລະບຽບການ ໃຫ້ມີຄວາມສັກສິດ ໂດຍສຸມໃສ່ສ້າງ ແລະ ປັບປຸງກົດໝາຍ, ນິຕິກຳລຸ່ມກົດໝາຍ ເພື່ອເປັນເຄື່ອງມືໃນການບໍລິຫານວຽກງານໃຫ້ມີຄວາມສັກສິດ, ເອົາໃຈໃສ່ການຈັດຕັ້ງຜັນຂະຫຍາຍນະໂຍບາຍ ແລະ ສ້າງວິໄສທັດແຜນຍຸດທະສາດໃນການພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມ ລະຫວ່າງສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກຽວກວ່າເກົ່າ. ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນໃນປີ 2026 ຕາມທິດທີ່ກຳນົດໃນແຕ່ລະດ້ານ, ໂດຍໃຫ້ມີການແບ່ງງານ, ແບ່ງຄວາມຮັບຜິດຊອບລະຫວ່າງກະຊວງ ແລະ ທ້ອງຖິ່ນຢ່າງຈະແຈ້ງ, ເພື່ອພ້ອມກັນຈັດຕັ້ງປະຕິບັດໃຫ້ເກີດຜົນຢ່າງເປັນຮູບປະທຳຕົວຈິງ, ເພີ່ມທະວີການຮ່ວມມືກັບຕ່າງປະເທດ, ບັນດາປະເທດເພື່ອນມິດ, ຍຸດທະສາດ, ພາກພື້ນ ແລະ ສາກົນຢ່າງກວ້າງຂວາງ, ເພື່ອຍາດແຍ່ງການລະດົມທຶນ, ແຫຼ່ງທຶນ ແລະ ເຕັກນິກວິຊາການໃຫ້ຫຼາຍຂຶ້ນ, ເພື່ອປະກອບສ່ວນເຂົ້າໃນການພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມໃຫ້ເຕີບໃຫຍ່ຂະຫຍາຍຕົວ. ໄດ້ມີການມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ໂດຍພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ຜູ້ໃໝ່ນີ້ ມີຂຶ້ນໃນມື້ວັນທີ 23 ມັງກອນ 2026 ນີ້ ພາຍໃຕ້ການເປັນປະທານຂອງສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ. ໃນພິທີ ສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ກໍໄດ້ມີການຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານຂອງອົງການໄອຍະການປະຊາຊົນໄລຍະ 5 ປີທີ່ຜ່ານມາ ນັບແຕ່ 2021 ເຖິງ 2025. ຫຼັງຈາກນັ້ນ ຕາງໜ້າຄະນະຈັດຕັ້ງສູນກາງພັກກໍໄດ້ອ່ານຄຳສັ່ງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 06/ກມສພ ລົງວັນທີ 16 ມັງກອນ 2026 ແລະ ສະບັບເລກທີ 09/ກມສພ ລົງວັນທີ 16 ມັງກອນ 2026 ມະຕິຕົກລົງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກແຂວງຄຳມ່ວນ ສະບັບເລກທີ 13/ກມສພ ລົງວັນທີ 16 ມັງກອນ 2026 ແລະ ສະບັບເລກທີ 16/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກອົງການໄອຍະການປະຊາຊົນສູງສຸດ ແລະ ມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການຮັບຮອງເອົາການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ສະບັບເລກທີ 03/ຄປຈ ລົງວັນທີ 19 ມັງກອນ 2026. ຕໍ່ຈາກນັ້ນ ສະຫາຍ ນາງ ສີໄສ ລືເດດມູນສອນ ກໍໄດ້ໃຫ້ກຽດມອບບັນດາຄຳສັ່ງ ແລະ ມະຕິ ແລະ ນິຕິກຳເຫຼົ່ານີ້ ໃຫ້ແກ່ສະຫາຍ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ສະຫາຍ ນາງ ລີວົງ ລາວລີ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ໃໝ່ ແລະ ຮັບ ໂດຍໄດ້ມີການຮ່ວມກັນລົງນາມໃນບົດບັນທຶກການມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ຜູ້ໃໝ່ຕື່ມອີກ. ໃນໂອກາດດັ່ງກ່າວນີ້ ສະຫາຍ ນາງ ສີໄສ ລືເດດມູນສອນ ກໍໄດ້ໃຫ້ກຽດໂອ້ລົມ ແລະ ກໍໄດ້ໃຫ້ທິດຊີ້ນຳໃນຫຼາຍດ້ານ, ໂດຍສະເພາະກໍແມ່ນໃຫ້ສືບຕໍ່ໃນການເອົາໃຈໃສ່ຜັນຂະຫຍາຍມະຕິຄຳສັ່ງ ກໍຄືແຜນການ, ແຜນງານ, ໂຄງການທີ່ວາງອອກນັ້ນ ໃຫ້ໄປຄົ້ນຄວ້າ ແລະ ປຶກສາຫາລືໃຫ້ມີຄວາມເຂົ້າໃຈຢ່າງເປັນເອກະພາບຢູ່ອົງການໄອຍະການປະຊາຊົນໃນແຕ່ລະຂັ້ນ, ແລ້ວຜັນຂະຫຍາຍເປັນແຜນການກິດຈະກຳປະຕິບັດໃຫ້ແທດເໝາະກັບສະພາບຄວາມເປັນຈິງ, ສືບຕໍ່ຮັກສາຄວາມສາມັກຄີພາຍໃນພັກໃຫ້ມີຄວາມໜັກແໜ້ນ ແລະ ມີຄວາມເປັນເອກະພາບກັນສູງ, ເປັນແກນນຳໃນການເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າ, ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ ທົ່ວລະບົບອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານ ໃຫ້ມີມານະຈິດປະຕິວັດ, ມີຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ, ດຳລົງຊີວິດປອດໃສ, ຂາວສະອາດ ແລະ ມີຄວາມບໍລິສຸດ, ຊື່ສັດ, ຈົງຮັກພັກດີຕໍ່ພັກ, ຕໍ່ປະຊາຊົນຢ່າງເປັນປົກກະຕິຕໍ່ເນື່ອງ ແລະ ມີປະສິດທິຜົນຫຼາຍຂຶ້ນກວ່າເກົ່າ. ເອົາໃຈໃສ່ໃນການພັດທະນາກົງຈັກການຈັດຕັ້ງໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ຮອບດ້ານ, ໃຫ້ຖືກຕ້ອງຕາມກົດໝາຍ, ອຳນວຍຄວາມສະດວກໃຫ້ແກ່ປະຊາຊົນເຂົ້າເຖິງການບໍລິການທາງດ້ານກົດໝາຍຫຼາຍຂຶ້ນ ແລະ ສາມາດໃຊ້ສິດເປັນເຈົ້າຂອງຕົນເອງໃຫ້ຫຼາຍຂຶ້ນ ແລະ ສືບຕໍ່ເປັນເຈົ້າການໃນວຽກງານຂອງການພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງເອົາທຶນຮອນ ແລະ ເຕັກນິກເຂົ້າໃນການພັດທະນາວຽກງານໄອຍະການປະຊາຊົນໃຫ້ກ້າວໜ້າ ແລະ ທັນສະໄໝ. ຄະນະພົວພັນຕ່າງປະເທດສູນກາງພັກເຜີຍແຜ່ເອກະສານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ພ້ອມທັງຫວນຄືນມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ໃນພິທີ, ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ເຜີຍແຜ່ເອກະສານເຊື່ອມຊຶມມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານສິດເປັນເຈົ້າຂອງປະຊາຊົນ, ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມນັ້ນຍັງໄດ້ແນະນຳເພີ່ມເຕີມໃຫ້ພະນັກງານຄະນະພົວພັນຕ່າງປະເທດສູນກາງພັກເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເສີມຂະຫຍາຍນ້ຳໃຈຮັກຊາດ, ຕັ້ງໜ້າກະກຽມ ແລະ ເຂົ້າຮ່ວມຂະບວນການເລືອກຕັ້ງຄັ້ງນີ້ດ້ວຍຄວາມເປັນເຈົ້າການ ແລະ ຮັບຜິດຊອບສູງໃຫ້ກາຍເປັນປາງບຸນໃຫຍ່ຂອງຊາດ ແລະ ຮັບປະກັນການເສີມຂະຫຍາຍສິດປະຊາທິປະໄຕຢ່າງແຂງແຮງ, ເຕັມສ່ວນ, ກວ້າງຂວາງ, ທົ່ວເຖິງ ແລະ ເລິກເຊິ່ງ, ເພື່ອເລືອກເຟ້ນໃຫ້ໄດ້ຜູ້ຄົບມາດຖານເງື່ອນໄຂຢ່າງຄົບຖ້ວນຕາມທີ່ກຳນົດໄວ້ໃນກົດໝາຍ, ເພື່ອເປັນຕົວແທນປົກປ້ອງເອົາສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ພ້ອມທັງຮັບປະກັນຄວາມສະຫງົບໃຫ້ໄດ້ 100 ສ່ວນ 100, ຮັບປະກັນບໍ່ໃຫ້ມີບັດຕາຍ 100 ສ່ວນ 100 ແລະ ຜູ້ທີ່ມີສິດປ່ອນບັດໃຫ້ໄປປ່ອນບັດດ້ວຍຄວາມສະໝັກໃຈ 100 ສ່ວນ 100. ຈາກນັ້ນ, ສະຫາຍຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຫວນຄືນມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວ, ໂດຍໄດ້ຍົກໃຫ້ເຫັນເຖິງການກຳເນີດກຳລັງປະກອບອາວຸດ ແມ່ນເຫດການສຳຄັນປະຫວັດສາດຂອງຊາດລາວ, ທັງເປັນບາດລ້ຽວສຳຄັນສຳລັບການເຕີບໃຫຍ່ຂະຫຍາຍຕົວ ແລະ ຕັດສິນໄຊຊະນະຂອງຂະບວນການປະຕິວັດ ພາຍໃຕ້ການນຳພາຊີ້ນຳເດັດຂາດ ໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ. ວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ 1949 ປຽບເໝືອນແສງໄຟນ້ອຍໆທີ່ເປັນຈຸດເລີ່ມຕົ້ນຂອງທວນໄຟທີ່ມີລັດສະໝີເປັ່ງປະກາຍເປັນວົງກວ້າງໃຫຍ່ໄພສານ, ໄດ້ຮັບການສະໜັບສະໜູນ, ຊ່ວຍເຫຼືອ, ເຂົ້າຮ່ວມນັບມື້ນັບກວ້າງຂວາງຈາກມະຫາຊົນ, ເຮັດໃຫ້ກຳລັງປະກອບອາວຸດເຕີບໃຫຍ່ເຂັ້ມແຂງຂຶ້ນເປັນກ້າວໆ ຈົນສາມາດທັບມ້າງທຸກການຮຸກຮານທັງແບບເກົ່າ ແລະ ແບບໃໝ່, ກາຍເປັນກຳລັງແຮງແກ່ນສານຂອງການປະຕິວັດລາວ, ຍູ້ແຮງແນວທາງປ່ຽນແປງໃໝ່ສູ່ລວງເລິກທີ່ແຂງແຮງຮອບດ້ານໃນການນຳພາຂອງພັກໃນເງື່ອນໄຂໃໝ່, ສົມກັບນາມມະຍົດກອງທັບລາວວິລະຊົນຂອງຊາດລາວວິລະຊົນ. ພິທີປະດັບຫຼຽນໄຊແຮງງານ, ຫຼຽນກາ ແລະ ໃບຍ້ອງຍໍໃຫ້ແກ່ບຸກຄົນດີເດັ່ນທີ່ໄດ້ປະກອບສ່ວນເຂົ້າໃນວຽກງານຊາຍແດນລາວ-ຫວຽດນາມ ແລະ ລາວ-ມຽນມາ. ໃນມື້ວັນທີ 22 ມັງກອນ 2026 ນີ້ ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ໄດ້ມີການຈັດພິທີປະດັບຫຼຽນໄຊແຮງງານ, ຫຼຽນກາ ແລະ ໃບຍ້ອງຍໍໃຫ້ແກ່ບຸກຄົນດີເດັ່ນທີ່ໄດ້ປະກອບສ່ວນເຂົ້າໃນວຽກງານຊາຍແດນລາວ-ຫວຽດນາມ ແລະ ຊາຍແດນລາວ-ມຽນມາ ໂດຍການໃຫ້ກຽດເປັນປະທານຂອງສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການຕ່າງປະເທດ. ໃນພິທີດັ່ງກ່າວນີ້ກໍໄດ້ມີການຍ້ອງຍໍຜູ້ທີ່ມີຜົນງານດີເດັ່ນທີ່ໄດ້ປະກອບສ່ວນເຂົ້າໃນວຽກງານຊາຍແດນ, ໂດຍສະເພາະກໍແມ່ນວຽກງານຕັ້ງພູມລຳເນົາຕາມລຳພັງໃຈ ແລະ ສ້າງຄອບຄົວບໍ່ຖືກລະບຽບຕາມບໍລິເວນຊາຍແດນລາວ-ຫວຽດນາມ ນັບຕັ້ງແຕ່ປີ 2013 ເຖິງ 2023. ເຊິ່ງການແກ້ໄຂບັນຫາດັ່ງກ່າວນີ້ແມ່ນບົນຈິດໃຈແຫ່ງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດລາວ-ຫວຽດນາມເປັນພື້ນຖານ ແລະ ເປັນການແກ້ໄຂບັນຫາພິເສດສະເພາະກໍລະນີໃຫ້ແກ່ປະຊາຊົນທີ່ຢູ່ລຽບຕາມບໍລິເວນຂອງທັງສອງຟາກຊາຍແດນເທົ່ານັ້ນ. ນອກຈາກນີ້ກໍຍັງມີການຍ້ອງຍໍວຽກງານສຳຫຼວດ, ບູລະນະ ແລະ ກໍ່ສ້າງຫຼັກໝາຍຊາຍແດນຮ່ວມລາວ-ມຽນມາຄັ້ງທີ 6 ໃນຕົ້ນປີ 2024. ຜົນສຳເລັດຂອງທັງສອງວຽກງານດັ່ງກ່າວນີ້ແມ່ນໄດ້ປະກອບສ່ວນອັນສຳຄັນເຂົ້າໃນການຄຸ້ມຄອງຊາຍແດນໃຫ້ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ລະຫວ່າງປະຊາຊົນຂອງທັງສອງຟາກຊາຍແດນ ແລະ ຊຸກຍູ້ການພັດທະນາຕາມບໍລິເວນຊາຍແດນ. ໃນໂອກາດດັ່ງກ່າວນີ້, ສະຫາຍ ທອງສະຫວັນ ພົມວິຫານ ກໍໄດ້ໃຫ້ກຽດປະດັບຫຼຽນໄຊແຮງງານຊັ້ນ 2 ໃຫ້ແກ່ຜູ້ທີ່ມີຜົນງານຊາຍແດນລາວ-ຫວຽດນາມ ຈຳນວນແປດສະຫາຍ, ປະດັບຫຼຽນໄຊແຮງງານຊັ້ນ 3 ໃນຈຳນວນ 77 ສະຫາຍ ແລະ ຫຼຽນກາແຮງງານຈຳນວນທັງໝົດແມ່ນ 139 ສະຫາຍ. ສ່ວນຊາຍແດນລາວ-ມຽນມາ ແມ່ນໄດ້ມີການປະດັບຫຼຽນກາໃຫ້ຈຳນວນ 40 ສະຫາຍ, ມອບໃບຍ້ອງຍໍຂັ້ນລັດຖະບານຊາຍແດນ ລາວ-ຫວຽດນາມ ແລະ ຊາຍແດນລາວ-ມຽນມາ ຈຳນວນ 163 ສະຫາຍ. ທ່ານຜູ້ຊົມ, ຄະນະບໍລິຫານງານຊາວໜຸ່ມ ຄະນະໂຄສະນາອົບຮົມສູນກາງພັກ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດສະໄໝທີ 9 ແລະ ປະກາດການຈັດຕັ້ງຄະນະບໍລິຫານງານຊາວໜຸ່ມ ຄະນະໂຄສະນາອົບຮົມສູນກາງພັກສະໄໝທີ 5 ເຊິ່ງໄດ້ຈັດຂຶ້ນໃນວັນທີ 22 ມັງກອນ 2026 ໂດຍມີສະຫາຍນາງ ວິລະວອນ ພັນທະວົງ ຄະນະປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ຜູ້ຊີ້ນຳວຽກງານສາມອົງການຈັດຕັ້ງ ພ້ອມດ້ວຍຄະນະຊາວໜຸ່ມຮາກຖານ, ໜ່ວຍຊາວໜຸ່ມ ແລະ ສະມາຊິກຊາວໜຸ່ມເຂົ້າຮ່ວມ. ໃນພິທີ, ສະຫາຍ ພູວຽງ ພົງສະຫວັດດີ ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດສະໄໝທີ 9, ເຜີຍແຜ່ຂໍ້ຕົກລົງວ່າດ້ວຍການປະກາດໃຊ້ກົດລະບຽບຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9, ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1 ແລະ ມະຕິກອງປະຊຸມໃຫຍ່ສະຫະພັນຊາວໜຸ່ມລາວສະໄໝທີ 1. ຈາກນັ້ນ, ສະຫາຍ ບຸນອຸ້ມ ລາຊະວົງ ຮອງເລຂາຄະນະບໍລິຫານງານຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ ໄດ້ຜ່ານຂໍ້ຕົກລົງວ່າດ້ວຍການຍຸບເລີກຄະນະຊາວໜຸ່ມ ແລະ ໜ່ວຍຊາວໜຸ່ມໃນຂົງເຂດສື່ມວນຊົນ, ຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງໜ່ວຍຊາວໜຸ່ມຂຶ້ນກັບຄະນະຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ, ໂດຍເຫັນດີແຕ່ງຕັ້ງຄະນະຊາວໜຸ່ມຮາກຖານ ແລະ ໜ່ວຍຊາວໜຸ່ມຂົງເຂດສື່ມວນຊົນ ທີ່ຂຶ້ນກັບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຄະນະໂຄສະນາອົບຮົມສູນກາງພັກ ມີຄື ຄະນະຊາວໜຸ່ມຮາກຖານໂທລະພາບແຫ່ງຊາດລາວ ປະກອບມີຫ້າໜ່ວຍຄື ໜ່ວຍຊາວໜຸ່ມລາຍການ ທສລ 1 ທສລ 3, ໜ່ວຍຊາວໜຸ່ມຂ່າວ, ໜ່ວຍຊາວໜຸ່ມບໍລິຫານ, ໜ່ວຍຊາວໜຸ່ມເຕັກນິກ. ຄະນະຊາວໜຸ່ມຮາກຖານວິທະຍຸກະຈາຍສຽງແຫ່ງຊາດລາວ ປະກອບມີສາມໜ່ວຍຂຶ້ນກັບຄື ໜ່ວຍຊາວໜຸ່ມບໍລິຫານ, ຂ່າວ ແລະ ລາຍການ, ໜ່ວຍຊາວໜຸ່ມເຕັກນິກການສຽງ ໄອທີ ແລະ ເຄື່ອງສົ່ງ, ໜ່ວຍຊາວໜຸ່ມພາສາຕ່າງປະເທດ ແລະ ຊົນເຜົ່າ, ໜ່ວຍຊາວໜຸ່ມກົມສື່ມວນຊົນ, ໜ່ວຍຊາວໜຸ່ມສຳນັກຂ່າວສານຕ່າງປະເທດ, ໜ່ວຍຊາວໜຸ່ມສຳນັກຂ່າວສານປະເທດລາວ ແລະ ໜ່ວຍຊາວໜຸ່ມພາສາຕ່າງປະເທດ. ພ້ອມນີ້ຍັງໄດ້ຜ່ານມະຕິຕົກລົງຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະບັບເລກທີ 1045/ສຊປລ ລົງວັນທີ 17 ທັນວາ 2025 ວ່າດ້ວຍການແຕ່ງຕັ້ງເພີ່ມຕື່ມຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຄະນະໂຄສະນາອົບຮົມສູນກາງພັກສະໄໝທີ 5 ຈຳນວນແປດສະຫາຍ, ຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ, ຄະນະຊາວໜຸ່ມຮາກຖານ, ຄະນະໜ່ວຍຊາວໜຸ່ມ ທີ່ຂຶ້ນກັບຄະນະບໍລິຫານງານຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ ແລະ ຜ່ານຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານຊາວໜຸ່ມຄະນະໂຄສະນາອົບຮົມສູນກາງພັກສະໄໝທີ 5. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງແຜນພັດທະນາວຽກງານຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ 2026 ຫາ 2030 ແລະ ຮັບຟັງການຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ສະມາຊິກຊາວໜຸ່ມທີ່ພົ້ນກະສຽນການເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ຈຳນວນ 26 ສະຫາຍ, ຍິງສີ່ສະຫາຍ. ໃນໂອກາດນີ້, ສະຫາຍນາງ ວິລະວອນ ພັນທະວົງ ໄດ້ໃຫ້ກຽດໂອ້ລົມເພື່ອເປັນທິດຊີ້ນຳໃຫ້ຄະນະບໍລິຫານງານຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ ກໍຄືສະມາຊິກຊາວໜຸ່ມ ສືບຕໍ່ເອົາໃຈໃສ່ໃນການຈັດຕັ້ງປະຕິບັດແຜນພັດທະນາວຽກງານຊາວໜຸ່ມໃນ 5 ປີຕໍ່ໜ້າໃຫ້ປາກົດຜົນເປັນຈິງ. ມາເບິ່ງຂ່າວກ່ຽວກັບການຫ້າງຫາກະກຽມໃຫ້ແກ່ການຈັດກິດຈະກຳງານບຸນຊ້າງທີ່ແຂວງໄຊຍະບູລີຄັ້ງທີ 19 ແລະ ປີນີ້ນີ້ເພິ່ນຈະຈັດຂຶ້ນໃນລະຫວ່າງວັນທີ 9 ໄປຈົນເຖິງມື້ວັນທີ 16 ກຸມພາ 2026 ນີ້ ໂດຍເປັນການຮ່ວມມືກັນລະຫວ່າງທາງຄະນະກຳມະການປົກຄອງແຂວງ ແລະ ສະມາຄົມນັກທຸລະກິດໜຸ່ມຂອງທາງແຂວງໄຊຍະບູລີ. ສຳລັບການຈັດງານມະຫະກຳບຸນຊ້າງແຂວງໄຊຍະບູລີປີ 2026 ນີ້ ຖືໄດ້ວ່າເປັນຄັ້ງທີ 19 ແລະ ກໍມີຊ້າງທີ່ເຂົ້າຮ່ວມນີ້ຈຳນວນ 50 ໂຕ ຕາມຈຳນວນປີທີ່ຄົບຮອບຂອງການສະເຫຼີມສະຫຼອງວັນຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ເຊິ່ງພາຍໃນງານກໍຈະມີຫຼາຍກິດຈະກຳຕ່າງໆ ເຊັ່ນວ່າໃນມື້ວັນທີ 10 ກຸມພາ 2026 ຕອນເຊົ້ານັ້ນກໍຈະມີການແຂ່ງຂັນແລ່ນມິນິມາລາທອນ ແລະ ເຮັດພິທີຄອບເຫຼົ່າບໍລິການຂີ່ຊ້າງທົ່ວໄປ. ສ່ວນວ່າຕອນແລງກໍຈະມີພິທີເປີດຕະຫຼາດນັດວາງສະແດງສິນຄ້າທັງພາຍໃນ ແລະ ຕ່າງປະເທດ ແລະ ຊົມການສະແດງສິລະປະວັນນະຄະດີ. ສ່ວນວ່າມື້ວັນທີ 11 ເຖິງວັນທີ 12 ກຸມພາ 2026 ແມ່ນຈະເປັນການຝຶກຊ້ອມໃຫຍ່ຂະບວນແຫ່ຂອງຊ້າງ, ກ້ອນກຳລັງຂອງແປດເຜົ່າ, ກ້ອນກຳລັງຂອງແຕ່ລະເມືອງ ແລະ ກ້ອນສະແດງຕ່າງໆ ໃນພິທີເປີດງານ. ສ່ວນວ່າຕອນຄ່ຳນັ້ນກໍຈະມີການປະກວດນາງສາວທິດາບຸນຊ້າງ. ຕອນເຊົ້າຂອງວັນທີ 13 ກຸມພາ 2026 ແມ່ນເປັນມື້ຕັກບາດອຸທິດສ່ວນບຸນກຸສົນໃຫ້ແກ່ຊ້າງ ແລະ ຄວານຊ້າງ, ກວດກາຄວາມພ້ອມຮອບດ້ານໃຫ້ແກ່ການເປີດງານຢ່າງເປັນທາງການ. ວັນທີ 14 ກຸມພາ 2026 ເປັນມື້ເປີດງານມະຫະກຳບຸນຊ້າງປະຈຳປີ 2026 ຢ່າງເປັນທາງການ ແລະ ກໍຈະມີການຊົມການສະແດງກາຍະສິນຈາກທາງສູນກາງ. ສ່ວນວັນທີ 15 ກຸມພາ 2026 ຈະມີບໍລິການຂີ່ຊ້າງຊົມເມືອງ, ທ່ຽວຊົມການສະແດງຂອງຊ້າງ ແລະ ບັນດາກິດຈະກຳຕ່າງໆໃນງານ. ສ່ວນວ່າຕອນຄ່ຳກໍຈະມີການສະແດງຄອນເສີດ. ວັນທີ 16 ກຸມພາ 2026 ນີ້ ຈະມີພິທີມອບລາງວັນຕ່າງໆໃຫ້ແກ່ຊ້າງ ແລະ ກ້ອນຂະບວນແຫ່ຂອງແຕ່ລະເມືອງ. ສ່ວນວ່າກິດຈະກຳທາງດ້ານການທ່ອງທ່ຽວ ກໍຈະມີກິດຈະກຳຂອງການສະແດງຂອງຊ້າງນີ້ຈຳນວນ 15 ລາຍການ. ນອກຈາກນັ້ນ, ພາຍໃນຕົວເມືອງໄຊຍະບູລີກໍຍັງຈະມີສະຖານທີ່ທ່ອງທ່ຽວທີ່ສວຍງາມ, ເປັນສະຖານທີ່ທີ່ມີການສັກກາລະບູຊາ, ເປັນຕົ້ນກໍແມ່ນວັດສີບຸນເຮືອງ ບ້ານໃຫຍ່ ແລະ ໄດ້ມີການປະກາດເປັນມໍລະດົກທ້ອງຖິ່ນຂອງແຂວງ, ໄປກາບໄຫວ້ບູຊາຫໍຫຼັກເມືອງ ແລະ ວັດພູທອກ. ມີສະຖານທີ່ທ່ອງທ່ຽວອີກຫຼາຍແຫ່ງ ເຊັ່ນວ່າ ສູນອະນຸລັກຊ້າງພູແຄນ, ສູນອະນຸລັກຊ້າງລາວ ອ່າງນ້ຳຕຽນ ແລະ ສວນສາທາລະນະລາວຍີ່ປຸ່ນ ໃຫ້ບັນດາທ່ານນັ້ນໄດ້ເຂົ້າຊົມ ເພື່ອເປັນການຕອບສະໜອງ ແລະ ສ້າງຄວາມປະທັບໃຈໃຫ້ແກ່ແຂກທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະກໍແມ່ນນັກທ່ອງທ່ຽວທີ່ມາທ່ຽວໃນງານມະຫະກຳບຸນຊ້າງໃນຄັ້ງນີ້. ທ່ານຜູ້ຊົມໄປຕິດຕາມການທຳລາຍສິນຄ້າ, ອາຫານ, ຢາ ແລະ ຜະລິດຕະພັນການແພດທີ່ຕ້ອງຫ້າມ ລວມມູນຄ່າ 1 ຕື້ກວ່າກີບ. ໃນວັນທີ 21 ມັງກອນ ປີ 2026 ທີ່ຜ່ານມາ, ກອງກວດກາອາຫານ ແລະ ຢານະຄອນຫຼວງວຽງຈັນ ໄດ້ຈັດພິທີທຳລາຍສິນຄ້າປະເພດອາຫານ, ຢາ ແລະ ຜະລິດຕະພັນການແພດທີ່ຕ້ອງຫ້າມ ຢູ່ທີ່ສະໜາມຂີ້ເຫຍື້ອຫຼັກ 32 ນະຄອນຫຼວງວຽງຈັນ, ໂດຍມີທ່ານ ດຣ ບຸນເຫຼືອ ພະລາຊະໂຍທາ ຫົວໜ້າກອງກວດກາອາຫານ ແລະ ຢາ ເປັນປະທານ, ມີບັນດາຂະແໜງການ, ອົງການຈັດຕັ້ງ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ສິນຄ້າອາຫານ, ຢາ ແລະ ຜະລິດຕະພັນການແພດທີ່ຕ້ອງຫ້າມທີ່ນຳມາທຳລາຍໃນຄັ້ງນີ້ ລວມມີ 212 ລາຍການ, ໃນນັ້ນປະເພດຢາ 58 ລາຍການ, ອາຫານ ສີ່ລາຍການ, ອາຫານເສີມ 17 ລາຍການ, ອຸປະກອນການແພດ 13 ລາຍການ, ເຄື່ອງສຳອາງ 111 ລາຍການ, ຢາພື້ນເມືອງ ຫ້າລາຍການ, ເຄມີ ສີ່ລາຍການ, ລວມເປັນມູນຄ່າທັງໝົດຫຼາຍກວ່າ 1 ຕື້ 519 ລ້ານກວ່າກີບ. ໄດ້ປະຕິບັດມາດຕະການແກ້ໄຂຕໍ່ຜູ້ລະເມີດຄະດີ 164 ກໍລະນີ, ເປັນເງິນ 547 ລ້ານກວ່າກີບ ທີ່ມອບເຂົ້າງົບປະມານຂອງລັດ. ທ່ານ ດຣ ບຸນເຫຼືອ ພະລາຊະໂຍທາ ໄດ້ກ່າວໃນພິທີວ່າ, ນີ້ເປັນເຫດການໜຶ່ງທີ່ສຳຄັນໃນການຈັດຕັ້ງປະຕິບັດໜ້າທີ່ວຽກງານຄຸ້ມຄອງຜູ້ບໍລິໂພກອາຫານ ແລະ ຢາຢູ່ໃນປະເທດເຮົາ, ເຊິ່ງສິນຄ້າຈຳນວນນີ້ແມ່ນໄດ້ສະສົມ ແລະ ຮີບໂຮມມາຈາກການລົງເຄື່ອນໄຫວວຽກງານຂອງເຈົ້າໜ້າທີ່ອາຫານ ແລະ ຢາ ມາແຕ່ໄລຍະປີ 2021 ຫາປີ 2025 ແລະ ເປັນສິນຄ້າທີ່ນຳເຂົ້າບໍ່ຖືກຕ້ອງ, ບໍ່ໄດ້ຮັບອະນຸຍາດຈາກກົມອາຫານ ແລະ ຢາ. ທ່ານຍັງໄດ້ກ່າວຕື່ມອີກວ່າ, ເພື່ອສືບຕໍ່ຮັບປະກັນໃຫ້ປະຊາຊົນສາມາດເລືອກຊື້ ແລະ ບໍລິໂພກອາຫານທີ່ປອດໄພ, ຈຶ່ງໄດ້ຮຽກຮ້ອງຕໍ່ຜູ້ດຳເນີນທຸລະກິດໃຫ້ປະຕິບັດຕາມກົດລະບຽບກົດໝາຍທີ່ໄດ້ວາງອອກຢ່າງເຂັ້ມງວດໃນການນຳເຂົ້າ, ສົ່ງອອກ, ຈຳໜ່າຍຜະລິດຕະພັນອາຫານ ແລະ ຢາທີ່ມີຄຸນນະພາບ ແລະ ມີຈັນຍາທຳ. ພ້ອມນັ້ນຍັງຝາກເຖິງພໍ່ແມ່ປະຊາຊົນທີ່ຊື້ສິນຄ້າຕ່າງໆ ຄວນສຶກສາເບິ່ງແຫຼ່ງທີ່ມາໃຫ້ລະອຽດ, ເລືອກສິນຄ້າທີ່ມີ ອຢ ແລະ ຖືກຕ້ອງ ເພື່ອຄວາມປອດໄພ ແລະ ບໍ່ເປັນອັນຕະລາຍຕໍ່ສຸຂະພາບ. ນອກຈາກນັ້ນ ຢູ່ທີ່ເມືອງຮ້ຽມ ແຂວງຫົວພັນ ທ່ານຜູ້ຊົມ ກໍໄດ້ມີການຈູດທຳລາຍສິນຄ້າໝົດອາຍຸ, ສິນຄ້າເສື່ອມຄຸນ ເຊິ່ງເປັນອັນຕະລາຍຕໍ່ສຸຂະພາບ. ສາທາລະນະສຸກ ແລະ ຫ້ອງການອຸດສາຫະກຳ ແລະ ການຄ້າຂອງທາງເມືອງຮ້ຽມ ແຂວງຫົວພັນ ໄດ້ມີການຈູດທຳລາຍສິນຄ້າທີ່ໝົດອາຍຸ ແລະ ເສື່ອມຄຸນນະພາບ ໃນມື້ວັນທີ 22 ມັງກອນ 2026 ທີ່ຜ່ານມານີ້ ຢູ່ທີ່ສະຖານທີ່ຖິ້ມຂີ້ເຫຍື້ອຂອງທາງເມືອງ. ໂດຍການເຂົ້າຮ່ວມຂອງທ່ານ ຄຳພັນ ແກ້ວບຸນຕາ ຮອງຫົວໜ້າຫ້ອງການສາທາລະນະສຸກຂອງເມືອງ, ທ່ານ ວຽງຄວນ ບຸນຍາວົງ ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງນັ້ນເຂົ້າຮ່ວມ. ທ່ານນາງ ເພັດດາວອນ ວົງລາສີ ຫົວໜ້າໜ່ວຍງານອາຫານ ແລະ ຢາ ກໍໃຫ້ຮູ້ວ່າ ສິນຄ້າດັ່ງກ່າວນີ້ແມ່ນໄດ້ມາຈາກການກວດກາຢູ່ບັນດາຮ້ານອາຫານ, ຮ້ານຂາຍເຄື່ອງຍົກ, ຂາຍເຄື່ອງຍ່ອຍ ໃນຂອບເຂດເທດສະບານຂອງທາງເມືອງ, ເຂດດາວເຮືອງ ແລະ ເຂດສະກົກ ດອນຄູນ ຈຳນວນ 53 ຮ້ານ, ພົບເຫັນເຄື່ອງທີ່ໝົດອາຍຸຈຳນວນ 20 ຮ້ານ, ເຊິ່ງໃນນີ້ກໍປະກອບມີນ້ຳອັດລົມ, ມີເຂົ້າໜົມ, ນົມ, ກາເຟ, ແປ້ງເຫຼົ້າ, ສະເປສີດຜົມ ແລະ ອື່ນໆ. ແນ່ນອນທ່ານຜູ້ຊົມ ເມື່ອເວົ້າເຖິງວ່າສິນຄ້າໝົດອາຍຸ ຫຼືວ່າສິນຄ້າເສື່ອມຄຸນ ຖ້າຫາກວ່າເຮົານຳມາອຸປະໂພກບໍລິໂພກ ມັນກໍຈະສ້າງຄວາມເສຍຫາຍ ຫຼືວ່າມີຜົນກະທົບຕໍ່ກັບສຸຂະພາບຂອງຄົນເຮົາໄດ້. ສະນັ້ນຕ້ອງຝາກຕື່ມອີກບັນຫາດັ່ງກ່າວນີ້ເນາະ. ຖ້າວ່າເຮົາເປັນຜູ້ບໍລິໂພກເອງ ຜູ້ທີ່ໄປຊື້ນີ້ກໍຕ້ອງໄດ້ໝັ່ນກວດເບິ່ງສະຫຼາກຂ້າງກ່ອງ ຂ້າງຜະລິດຕະພັນເນາະ ວ່າສິນຄ້າດັ່ງກ່າວນີ້ ເພິ່ນຜະລິດຕັ້ງແຕ່ມື້ໃດ ວັນໝົດອາຍຸແມ່ນມື້ໃດ. ອັນນີ້ເຮົາກໍເປັນການປົກປ້ອງສິດ ແລະ ຜົນປະໂຫຍດຂອງເຮົານຳ. ນອກຈາກນັ້ນ ຖ້າຫາກວ່າເຮົາພົບເຫັນບັນດາຮ້ານຄ້າທີ່ມີການຈຳໜ່າຍສິນຄ້າທີ່ໝົດອາຍຸ ສິນຄ້າທີ່ເສື່ອມຄຸນ ກໍຂໍໃຫ້ແຈ້ງຫາບັນດາໜ່ວຍງານທີ່ກ່ຽວຂ້ອງໂດຍດ່ວນ. ເຈົ້າ, ພ້ອມນັ້ນເຮົາຍັງມີທາງຂ່າວຈາກທ້ອງຖິ່ນ ເມືອງນາໝໍ້ ແຂວງອຸດົມໄຊ ໄດ້ຈັດປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ໃນໂອກາດນີ້, ການນຳເມືອງ ພ້ອມດ້ວຍສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ ແລະ ພະນັກງານຫຼັກແຫຼ່ງ ກໍໄດ້ເຂົ້າວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ເພື່ອລະນຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວ ແລະ ນັກຮົບປະຕິວັດທີ່ເສຍສະຫຼະເລືອດເນື້ອເພື່ອພາລະກິດການຕໍ່ສູ້ກູ້ຊາດ ຍາດເອົາເອກະລາດມາສູ່ປະຊາຊົນລາວບັນດາເຜົ່າໄດ້ຢູ່ເຢັນເປັນສຸກ. ຈາກນັ້ນ, ສະຫາຍ ໄກເພັດ ອິນພູວຽງ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບເມືອງ ໄດ້ເລົ່າມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ໄດ້ຍົກໃຫ້ເຫັນການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວໃນແຕ່ລະໄລຍະ, ເຊິ່ງກອງທັບປະຊາຊົນລາວ ຫຼື ກອງທັບລາວອິດສະຫຼະໃນເມື່ອກ່ອນ ໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 20 ມັງກອນ ປີ 1949 ຢູ່ເຂດລາວໂຮງພຽງສາ ເມືອງຊຽງຄໍ້ ແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ບັນຊາການໂດຍກົງ, ພາຍໃຕ້ການຊີ້ນຳນຳພາຂອງພັກທີ່ມີແນວທາງການເມືອງ ແລະ ການທະຫານອັນຖືກຕ້ອງ ແລະ ປະດິດສ້າງ. ກອງທັບປະຊາຊົນລາວໄດ້ເຕີບໃຫຍ່ເຂັ້ມແຂງ ແລະ ເສີມຂະຫຍາຍນ້ຳໃຈຮັກຊາດອັນສູງສົ່ງ ແລະ ການສືບທອດມູນເຊື້ອຕໍ່ສູ້ບໍ່ຍອມຈຳນົນຂອງບັນພະບຸລຸດ ແລະ ປະຊາຊົນບັນດາເຜົ່າ. ວີລະກຳອັນລ້ຳເລີດຈາລຶກໄວ້ໃນປຶ້ມຄຳປະຫວັດສາດຂອງຊາດ ແລະ ຂອງກອງທັບ. ກອງທັບປະຊາຊົນລາວໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ກາຍເປັນກອງທັບປະຕິວັດທີ່ມີບັນດາກົມກອງເຫຼົ່າລົບ ພ້ອມກັບປະຊາຊົນລາວບັນດາເຜົ່າ ຜູ້ຮັກຊາດ, ສູ້ຮົບເດັດດ່ຽວອາດຫານ, ຍິ່ງສູ້ຮົບກໍຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີກໍຍິ່ງອົງອາດກ້າແກ່ນ ແລະ ຍາດໄດ້ໄຊຊະນະອັນໃຫຍ່ຫຼວງຂຶ້ນເລື້ອຍໆ. ຂົນຂວາຍມະຫາຊົນກໍ່ສ້າງຮາກຖານການເມືອງ ແລະ ເພີ່ມພູນຜະລິດຜົນແກ້ໄຂຊີວິດການເປັນຢູ່, ພາຍໃຕ້ການນຳພາອັນສະຫຼາດສ່ອງໃສເດັດຂາດໂດຍກົງ ຮອບດ້ານຂອງພັກປະຊາຊົນປະຕິວັດລາວ, ກອງທັບເຮົາໄດ້ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນໄຊຊະນະລວມຂອງພາລະກິດຕໍ່ສູ້ເພື່ອຄວາມເປັນເອກະລາດຂອງປະເທດຊາດ, ເພື່ອອິດສະຫຼະພາບ ແລະ ຄວາມຢູ່ເຢັນເປັນສຸກຂອງປະຊາຊົນລາວບັນດາເຜົ່າ, ໄດ້ເຮັດສຳເລັດພາລະກຳປະຫວັດສາດທີ່ພັກລັດ ແລະ ປະຊາຊົນມອບໝາຍໃຫ້, ນັ້ນແມ່ນການເອົາຊະນະກັບສັດຕູຜູ້ຮຸກຮານ, ສາມາດປົດປ່ອຍປະເທດຊາດຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ໃນໂອກາດນີ້ຍັງໄດ້ຜ່ານມູນເຊື້ອວັນສ້າງຕັ້ງກອງບັນຊາການທະຫານແຂວງອຸດົມໄຊຄົບຮອບ 64 ປີ ແລະ ວັນສ້າງຕັ້ງກອງບັນຊາການທະຫານເມືອງນາໝໍ້ຄົບຮອບ 63 ປີຕື່ມອີກ. ນອກຈາກນັ້ນ, ທາງຄະນະກຳມະການປົກຄອງແຂວງ ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ກໍໄດ້ລົງໄປເຄື່ອນໄຫວເຮັດວຽກຢູ່ທີ່ພະແນກສາທາລະນະສຸກຂອງທາງແຂວງຜົ້ງສາລີ. ທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ລົງເຄື່ອນໄຫວ ແລະ ຊີ້ນຳວຽກງານສາທາລະນະສຸກແຂວງຜົ້ງສາລີ, ໂດຍໄດ້ຮັບການຕ້ອນຮັບຈາກທ່ານ ດຣ. ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ມີຄະນະພະແນກ ຕະຫຼອດຮອດພະນັກງານລັດຖະກອນພາຍໃນພະແນກສາທາລະນະສຸກແຂວງຜົ້ງສາລີເຂົ້າຮ່ວມ. ທ່ານ ດຣ. ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ ໄດ້ລາຍງານຫຍໍ້ສະພາບການຈັດຕັ້ງປະຕິບັດວຽກງານສາທາລະນະສຸກແຂວງໄລຍະຜ່ານມາ, ເຊິ່ງທົ່ວແຂວງມີສະຖານທີ່ບໍລິການດ້ານສຸຂະພາບທັງໝົດ 60 ແຫ່ງ, ໂຮງໝໍແຂວງໜຶ່ງແຫ່ງ ມີ 70 ຕຽງນອນ, ໂຮງໝໍທະຫານແຂວງໜຶ່ງແຫ່ງ ມີ 30 ຕຽງນອນ, ໂຮງໝໍເມືອງຫົກແຫ່ງ ມີ 110 ຕຽງນອນ, ສຸກສາລາ 52 ແຫ່ງ ມີ 156 ຕຽງນອນ, ມີຫ້ອງກວດພະຍາດຈຳນວນໜຶ່ງ, ມີຮ້ານຂາຍຢາ 71 ຮ້ານ, ມີພະນັກງານລັດຖະກອນທັງໝົດ 573 ຄົນ, ຍິງ 380 ຄົນ, ພະນັກງານອາສາສະໝັກ 110 ຄົນ, ມີອາສາສະໝັກບ້ານທີ່ເຄື່ອນໄຫວ 1065 ຄົນ, ຍິງ 462 ຄົນ. ໄລຍະຜ່ານມາ, ຄະນະພະແນກໄດ້ເອົາໃຈໃສ່ຊີ້ນຳນຳພາໃນການຈັດຕັ້ງປະຕິບັດແຜນພັດທະນາວຽກງານສາທາລະນະສຸກ, ໂດຍການຮັບປະກັນການສະໜອງການບໍລິການສຸຂະພາບຢ່າງທົ່ວເຖິງ, ມີຄຸນນະພາບ ແລະ ຍຸຕິທຳເທື່ອລະກ້າວ, ເພື່ອແນໃສ່ໃຫ້ປະຊາຊົນບັນດາເຜົ່າເຂົ້າເຖິງການບໍລິການຕາມເຈັດແຜນງານທີ່ກະຊວງສາທາລະນະສຸກວາງອອກ, ເຊິ່ງຕີລາຄາການບັນລຸຄາດໝາຍ 11 ຕົວຊີ້ວັດ ປະຈຳປີ 2025 ມີເຈັດຕົວຊີ້ວັດທີ່ສາມາດບັນລຸ ແລະ ມີສີ່ຕົວຊີ້ວັດທີ່ບໍ່ສາມາດບັນລຸ. ພ້ອມນີ້ບັນດາທ່ານທີ່ເຂົ້າຮ່ວມ ໄດ້ມີຄຳເຫັນແລກປ່ຽນບົດຮຽນການຈັດຕັ້ງປະຕິບັດວຽກງານສາທາລະນະສຸກນຳກັນ. ໃນໂອກາດນີ້ ທ່ານ ໂອຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ມີຄຳເຫັນ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ທາງພະແນກສາທາລະນະສຸກປະຕິບັດໄດ້ໃນໄລຍະທີ່ຜ່ານມາ ແລະ ໄດ້ຍົກໃຫ້ເຫັນມູນເຊື້ອການປະຕິບັດ ກາຍເປັນແຂວງເຕົ້າໂຮມ, ເປັນແຂວງວິລະຊົນ ແລະ ສະພາບການສ້າງສາພັດທະນາແຂວງຜົ້ງສາລີຈົນເຖິງປັດຈຸບັນ, ພ້ອມທັງເນັ້ນໃຫ້ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ໜັກແໜ້ນອຸ່ນອຽນ, ເຊື່ອໝັ້ນຕໍ່ການນຳພາຂອງພັກ, ນຳໃຊ້ຄົນດີຄົນເກັ່ງ, ພັດທະນາບຸກຄະລາກອນ, ຍ້ອງຍໍຜູ້ມີຜົນງານ ແລະ ປະຕິບັດຕໍ່ຜູ້ລະເມີດ, ສ້າງຄວາມສາມັກຄີໃຫ້ເປັນປຶກແຜ່ນ, ມີແບບແຜນນຳພາ ໂດຍເຮັດວຽກເປັນໝູ່ຄະນະ, ແບ່ງໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ຮ່ວມຊີວິດພັກເປັນປົກກະຕິ, ປັບປຸງແບບແຜນວິທີເຮັດວຽກ, ມີການປະຊຸມສະຫຼຸບວຽກງານ ແລະ ສ້າງແຜນຈັດຕັ້ງປະຕິບັດເປັນແຕ່ລະໄລຍະ, ເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ. ນັກສຶກສາໂຮງຮຽນການເມືອງການປົກຄອງແຂວງຫຼວງພະບາງ ເຊື່ອມຊຶມເອກະສານກ່ຽວກັບການເລືອກຕັ້ງ. ໂດຍການເປັນປະທານຂອງທ່ານປະລິນຍາເອກ ພູທອນ ຫຼວງວິໄລ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຫຼວງພະບາງ, ມີບັນດາຄູອາຈານ ແລະ ນັກສຶກສາທຸກຂັ້ນພາຍໃນໂຮງຮຽນການເມືອງ ແລະ ການປົກຄອງແຂວງເຂົ້າຮ່ວມ. ທ່ານປະລິນຍາເອກ ພູທອນ ຫຼວງວິໄລ ໄດ້ມີຄຳເຫັນວ່າ ກອງປະຊຸມໃນຄັ້ງນີ້ມີຄວາມໝາຍສຳຄັນຫຼາຍ ເພາະຈະໄດ້ພ້ອມກັນຮັບຮູ້ ແລະ ເຊື່ອມຊຶມສີ່ບັນດາເອກະສານທີ່ກ່ຽວຂ້ອງກັບການເລືອກຕັ້ງ ເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ທີ່ຈະໄດ້ດຳເນີນການປ່ອນບັດເລືອກຕັ້ງໃນວັນທີ 22 ເດືອນກຸມພາ ປີ 2026 ທີ່ຈະມາເຖິງນີ້ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ ພາຍໃຕ້ຄວາມຖືກຕ້ອງສອດຄ່ອງກັບລັດຖະທຳມະນູນ ແລະ ກົດໝາຍ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈແຈ້ງທີ່ເປັນເອກະພາບກັນຕໍ່ກັບວຽກງານການເລືອກຕັ້ງ, ເພື່ອໃຫ້ພະນັກງານຫຼັກແຫຼ່ງໄດ້ນຳເອົາເອກະສານທີ່ໄດ້ຮັບການເຜີຍແຜ່ເຊື່ອມຊຶມໃນຄັ້ງນີ້ ໄປຜັນຂະຫຍາຍຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ສອດຄ່ອງກັບຈຸດພິເສດຂອງແຕ່ລະພາກສ່ວນ, ເພື່ອເສີມຂະຫຍາຍສິດປະຊາທິປະໄຕ ແລະ ສິດເປັນເຈົ້າຕົນເອງທີ່ຖືກຕ້ອງຕາມກົດໝາຍ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ມະຕິກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5, ເອກະສານເພີ່ມທະວີການນຳພາແນວຄິດ ເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5, ເອກະສານກຳແໜ້ນເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ເພື່ອເຮັດໃຫ້ການເລືອກຕັ້ງໃນຄັ້ງນີ້ດຳເນີນຖືກຕ້ອງຕາມກົດໝາຍ, ສອດຄ່ອງກັບສະພາບຕົວຈິງຂອງແຕ່ລະທ້ອງຖິ່ນ ແລະ ມີປະສິດທິຜົນ ແລະ ເອກະສານແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ແລະ ຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ປາກົດຜົນເປັນຈິງ. ຈາກຂ່າວທາງແຂວງຫຼວງພະບາງ ໄປເບິ່ງຂ່າວຈາກທາງແຂວງຈຳປາສັກ. ທ່ານຜູ້ຊົມ, ທາງເມືອງປະທຸມພອນຂອງແຂວງຈຳປາສັກ ໄດ້ມີການຈັດການຝຶກອົບຮົມໃຫ້ແກ່ທາງຄະນະກຳມະການເລືອກຕັ້ງຂັ້ນເມືອງ ແລະ ຂັ້ນບ້ານ ເພື່ອເປັນການຮັບໃຊ້ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ທາງສະມາຊິກສະພາປະຊາຊົນແຂວງຊຸດທີ 5. ກອງປະຊຸມດັ່ງກ່າວໄດ້ຮັບກຽດການເປັນປະທານໂດຍທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ. ເຂົ້າຮ່ວມກອງປະຊຸມມີທ່ານຮອງເລຂາພັກເມືອງ, ປະທານ ແລະ ຮອງປະທານຄະນະກຳມະການປົກຄອງເມືອງ, ຄະນະບໍລິຫານງານພັກເມືອງ, ຄະນະກຳມະການເລືອກຕັ້ງຂັ້ນເມືອງ, ເລຂາພັກຮາກຖານກຸ່ມບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະພັກ, ບໍລິຫານງານພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ ໄດ້ກ່າວວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເທື່ອນີ້ ເປັນການສືບຕໍ່ປັບປຸງບູລະນະລັດປະຊາທິປະໄຕປະຊາຊົນໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ, ເຊິ່ງເປັນການເສີມຂະຫຍາຍສິດປະຊາທິປະໄຕ, ຖືເອົາການເລືອກຕັ້ງເທື່ອນີ້ ເປັນບັ້ນຊຸກຍູ້ການປັບປຸງບູລະນະກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງລະບົບການເມືອງຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ເລືອກເຟ້ນ, ສັບຊ້ອນ ແລະ ບັນຈຸສະມາຊິກພັກ, ພະນັກງານລັດຖະກອນ ເຂົ້າຮັບຜິດຊອບວຽກງານຕ່າງໆ, ເຮັດໃຫ້ການຈັດຕັ້ງທຸກຂັ້ນໃນລະບົບການເມືອງມີຄວາມເຂັ້ມແຂງໜັກແໜ້ນ, ສາມາດປະຕິບັດໜ້າທີ່ວຽກງານການເມືອງຂອງຕົນໃນໄລຍະໃໝ່ຢ່າງມີປະສິດທິພາບ ແລະ ປະສິດທິຜົນ. ການເລືອກຕັ້ງເທື່ອນີ້ ເປັນໜ້າທີ່ການເມືອງ, ເປັນພັນທະ ແລະ ຄວາມຮັບຜິດຊອບໂດຍກົງຂອງທຸກກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ແລະ ສະມາຊິກພັກ, ພະນັກງານລັດຖະກອນ, ເຊິ່ງອົງຄະນະພັກທຸກຂັ້ນຕ້ອງເພີ່ມທະວີການນຳພາ, ຊີ້ນຳກະກຽມ ແລະ ການດຳເນີນເລືອກຕັ້ງໃຫ້ບັນລຸຜົນສຳເລັດຕາມຈຸດປະສົງຕາມລະດັບຄາດໝາຍທີ່ວາງໄວ້. ຈາກນັ້ນ, ບັນດາຜູ້ເຂົ້າຮ່ວມກໍໄດ້ຮັບຟັງການເຜີຍແຜ່ ແລະ ເຊື່ອມຊຶມເອກະສານທີ່ສຳຄັນຫຼາຍສະບັບ ເຊັ່ນ ມະຕິກົມການເມືອງສູນກາງພັກວ່າດ້ວຍການເພີ່ມທະວີວິທີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານເພີ່ມທະວີນຳພາແນວຄິດເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າເພື່ອການເລືອກຕັ້ງ, ເອກະສານກຳແໜ້ນເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງ, ເອກະສານເຊື່ອມຊຶມ ແລະ ເສີມຂະຫຍາຍໃນການຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນເມືອງປະທຸມພອນ ແລະ ເອກະສານແນະນຳກ່ຽວກັບການແຕ່ງຕັ້ງບັນດາອະນຸກຳມະການຄະນະກຳມະການເລືອກຕັ້ງຂັ້ນເມືອງ, ການເກັບກຳສະຖິຕິຜູ້ມີສິດປ່ອນບັດເລືອກຕັ້ງ, ການກຳນົດໜ່ວຍປ່ອນບັດເລືອກຕັ້ງ ແລະ ແຕ່ງຕັ້ງຄະນະກຳມະການ. ທັງນີ້ກໍເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາຄັ້ງນີ້ສຳເລັດຕາມແຜນການທີ່ວາງໄວ້. ຄະນະກຳມະການເລືອກຕັ້ງຂັ້ນແຂວງລົງເຜີຍແຜ່ເຊື່ອມຊຶມເອກະສານເລືອກຕັ້ງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ 18 ຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງໄຊສົມບູນຊຸດທີ 5 ທີ່ກອງບັນຊາການປ້ອງກັນຄວາມສະຫງົບຂອງແຂວງ. ໂດຍການເປັນປະທານຂອງທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງໄຊສົມບູນ, ຮອງຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການ, ມີທ່ານພັນເອກ ວິໄລແກ້ວ ວິໄລຫົງ ຄະນະປະຈຳພັກ, ຮອງເລຂາຄະນະພັກ ກອງບັນຊາການປ້ອງກັນຄວາມສະຫງົບແຂວງ, ຕະຫຼອດຮອດນາຍ ແລະ ພົນຕຳຫຼວດໃນກອງບັນຊາການປ້ອງກັນຄວາມສະຫງົບແຂວງເຂົ້າຮ່ວມ. ໃນໂອກາດທີ່ທ່ານນາງ ຄຳສີ ສິດທິວໍລະດາ ໄດ້ມີຄຳເຫັນກ່າວເປີດກອງປະຊຸມ, ເຊິ່ງຈຸດປະສົງຂອງກອງປະຊຸມໃນຄັ້ງນີ້ ກໍເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບຄວາມໝາຍຄວາມສຳຄັນ ແລະ ເນື້ອໃນຈິດໃຈຂອງເອກະສານທີ່ກ່ຽວຂ້ອງກັບການເລືອກຕັ້ງ, ແນໃສ່ເຮັດໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງໃນກຳລັງປ້ອງກັນຄວາມສະຫງົບແຂວງໄຊສົມບູນ ເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງວຽກງານການເມືອງດັ່ງກ່າວ, ເຊິ່ງແມ່ນການນຳໃຊ້ສິດປະຊາທິປະໄຕຂອງຕົນ ໃນການເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນເຂົ້າໄປບໍລິຫານປະເທດ ແລະ ທ້ອງຖິ່ນ. ໂອກາດນີ້ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເຊື່ອມຊຶມບັນດາເອກະສານທີ່ສຳຄັນຈຳນວນສີ່ສະບັບ ເປັນຕົ້ນແມ່ນ ເຊື່ອມຊຶມຜັນຂະຫຍາຍມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5, ເອກະສານເພີ່ມທະວີນຳພາແນວຄິດເສີມຂະຫຍາຍປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5, ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ເຊື່ອມຊຶມການຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ໂອກາດນີ້, ປະທານກອງປະຊຸມຍັງໄດ້ເນັ້ນໜັກໃຫ້ກຳລັງປ້ອງກັນຄວາມສະຫງົບແຂວງ ເພີ່ມທະວີຄວາມຮັບຜິດຊອບໃນການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ຕະຫຼອດໄລຍະການກະກຽມຈົນຮອດມື້ລົງຄະແນນສຽງ ເພື່ອຮັບປະກັນໃຫ້ການເລືອກຕັ້ງໃນຂອບເຂດເລືອກຕັ້ງທີ 18 ແຂວງໄຊສົມບູນ ດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ມີຜົນສຳເລັດຢ່າງຈົບງາມ. ໄດ້ມີນິທັດສະການວາງສະແດງຜົນງານທາງວິຊາການ ແລະ ການລາຍງານຜົນຂອງການຄົ້ນຄວ້າວິໄຈປະຈຳສົກຮຽນ 2025-2026 ຂອງທາງວິທະຍາໄລຄູປາກເຊ. ໃນພິທີ ທ່ານ ສົມໄຊ ເທບສົມບັດ ຜູ້ອຳນວຍການວິທະຍາໄລຄູປາກເຊ ກ່າວວ່າ ການຈັດງານນິທັດສະການວິທະຍາສາດ ແລະ ລາຍງານຜົນຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊ ປະຈຳສົກຮຽນ 2025-2026 ຈັດຂຶ້ນໂດຍມີຈຸດປະສົງເພື່ອເປັນການກະຕຸກຊຸກຍູ້ໃຫ້ພະນັກງານຄູອາຈານ ແລະ ນັກສຶກສາ ໃນການນຳເອົາບົດຮຽນຄວາມຮູ້ຄວາມສາມາດທີ່ເປັນນະວັດຕະກຳອັນໃໝ່ໆ, ໂດຍສະເພາະນະວັດຕະກຳທາງດ້ານ AI ທີ່ກຳລັງເຂົ້າມາມີບົດບາດໃນການດຳລົງຊີວິດຂອງມະນຸດ, ເພື່ອນຳມາໃຊ້ເຂົ້າໃນການພັດທະນາການຮຽນການສອນ. ພ້ອມດຽວກັນກໍເປັນການປຸກລະດົມໃຫ້ທຸກຄົນເຫັນໄດ້ຜົນກະທົບຂອງໄພທຳມະຊາດ ແລະ ການປົກປັກຮັກສາສິ່ງແວດລ້ອມ. ໂດຍເນັ້ນໃສ່ການປະຕິບັດຫຼັກການ 3R Reduce, Reuse and Recycle ໃຊ້ໜ້ອຍ, ໃຊ້ຊ້ຳ ແລະ ກັບມານຳໃຊ້ໃໝ່, ໂດຍສະເພາະແມ່ນນຳມາປະຍຸກເຂົ້າໃນການຜະລິດອຸປະກອນການຮຽນການສອນ. ອີກຈຸດປະສົງໜຶ່ງຂອງງານກໍຄືເປັນການນຳເອົາຜົນການຄົ້ນຄວ້າວິໄຈຂອງພະນັກງານຄູອາຈານ ທັງພາຍໃນວິທະຍາໄລຄູ ແລະ ພາກສ່ວນພາຍນອກມານຳສະເໜີ ແລະ ແລກປ່ຽນປະສົບການໃນການວິໄຈ ເພື່ອການແກ້ໄຂບັນຫາທາງສັງຄົມ ແລະ ການພັດທະນາການສຶກສາ. ງານດັ່ງກ່າວນີ້ແມ່ນການລວບລວມເອົາບັນດາຜົນງານການຜະລິດສື່ ແລະ ນະວັດຕະກຳກິດຈະກຳການຮຽນການສອນໃນແຕ່ລະສາຂາວິຊາ ເພື່ອນຳມາວາງສະແດງ, ໂດຍເນັ້ນໃສ່ການນຳໃຊ້ນະວັດຕະກຳໃໝ່, ວັດຖຸທີ່ຫາໄດ້ງ່າຍຈາກທຳມະຊາດ, ຈາກວັດຖຸທີ່ເສດເຫຼືອ, ນຳມາໃຊ້ໃຫ້ເປັນງົບປະມານຕາມຄວາມຄິດ ຄອນເຊັບຂອງງານ. ນອກຈາກນີ້ຍັງໄດ້ເຊີນເອົາບັນດານັກຄົ້ນຄວ້າທັງພາຍໃນ ແລະ ພາຍນອກ ເພື່ອນຳເອົາຜົນງານການຄົ້ນຄວ້າວິໄຈຂອງຕົນນຳສະເໜີ. ໃນໂອກາດທີ່ເຂົ້າຮ່ວມໃນພິທີ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ມີຄຳເຫັນວ່າ ງານນິທັດສະການ ແລະ ລາຍງານຜົນຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນຍິ່ງ ກໍຄືການສະແດງໃຫ້ເຫັນເຖິງຄວາມເຕີບໃຫຍ່ເຂັ້ມແຂງທາງດ້ານວິຊາການໃນການກໍ່ສ້າງ ແລະ ພັດທະນາຄູ. ເພາະງານຄັ້ງນີ້ນອກຈາກເປັນການຍົກບົດບາດຄູອາຈານຕາມທິດທາງຂອງລັດຖະບານແລ້ວ, ຍັງໄດ້ພ້ອມກັນນຳເອົາຜົນງານໃນການຈັດການຮຽນການສອນ ແລະ ການຄົ້ນຄວ້າວິໄຈ ພ້ອມກັນປະດິດສ້າງໃໝ່ໆ ມາເຜີຍແຜ່ ສ້າງເງື່ອນໄຂໃນການຕໍ່ຍອດໃຫ້ເກີດດອກອອກຜົນຕົວຈິງອີກດ້ວຍ. ເມືອງບໍລິຄັນ ແຂວງບໍລິຄຳໄຊ ເປີດຝຶກອົບຮົມໃຫ້ມະຫາຊົນກ້າວໜ້າ ທີ່ຈະຂະຫຍາຍເປັນສະມາຊິກພັກປະຊາຊົນປະຕິວັດລາວຊຸດທີ 2 ປະຈຳປີ 2025. ການເປີດຮ່ຳຮຽນໃນຄັ້ງນີ້ແມ່ນໄດ້ປະຕິບັດຕາມມະຕິຕົກລົງຂອງຄະນະປະຈຳພັກເມືອງ ເມືອງບໍລິຄັນ ສະບັບເລກທີ 02/ຄປພມ ລົງວັນທີ 6 ມັງກອນ 2026 ວ່າດ້ວຍການເປີດຮ່ຳຮຽນສະໜັບສະໜູນ ແລະ ກົດລະບຽບຂອງພັກປະຊາຊົນປະຕິວັດລາວ ໃຫ້ມະຫາຊົນຜູ້ກ້າວໜ້າ, ການເຊື່ອມຊຶມເອກະສານ, ເປົ້າໝາຍການຂະຫຍາຍພັກປະຊາຊົນປະຕິວັດລາວ, 13 ຄຳຖາມ, 13 ຄຳຕອບ ໃຫ້ມະຫາຊົນຜູ້ກ້າວໜ້າ ໄດ້ຮັບຮູ້ ແລະ ເຂົ້າໃຈເຖິງແນວທາງນະໂຍບາຍຂອງພາກລັດຂັ້ນເທິງວາງອອກ ໃນການຊີ້ນຳນຳພາປວງຊົນລາວທັງຊາດຕໍ່ສູ້ຍາດເອົາເອກະລາດອະທິປະໄຕຂອງຊາດ ແລະ ສິດເປັນເຈົ້າຂອງປະຊາຊົນ, ນຳພາການສ້າງສາພັດທະນາປະເທດຊາດໃຫ້ວັດທະນາຖາວອນ. ແລະ ໃນຕອນທ້າຍຂອງພິທີຍັງໄດ້ມອບໃບຢັ້ງຢືນໃຫ້ມະຫາຊົນຜູ້ກ້າວໜ້າທີ່ໄດ້ຜ່ານການຝຶກອົບຮົມ ແລະ ໄດ້ເນັ້ນໃຫ້ມະຫາຊົນທີ່ກ້າວໜ້າຈົ່ງໄດ້ພ້ອມກັນເອົາໃຈໃສ່ປະຕິບັດຕາມລະບຽບຂອງພັກປະຊາຊົນປະຕິວັດລາວ ໃຫ້ກາຍເປັນສະມາຊິກພັກທີ່ເຂັ້ມແຂງໃນຕໍ່ໜ້າ. ທັງໝົດນີ້ຄືການລາຍງານຂ່າວເຫດການຕ່າງໆທີ່ເກີດຂຶ້ນຢູ່ທັງພາຍໃນ ແລະ ຕ່າງປະເທດໃນການນຳສະເໜີຂ່າວເຊົ້າໃນມື້ນີ້. ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.